ດຽວຊິພາທ່ຽວຊົມປ່າສະຫງວນເນາະ ຂົວຝາຍນາເຕີ ແລ້ວກໍຊິໄດ້ໄປກາບພະເຈົ້າອົງແສນ ຢູ່ທີ່ວັດພະເຈົ້າອົງແສນ ຍາດໂຍມ. ເປັນຈັ່ງໃດກະມາຮັບຊົມນຳກັນເນາະ ຍາດໂຍມເນາະ. ກໍຊິໄດ້ເຮັດຄລິບສັ້ນໆ ໃຫ້ຍາດໂຍມໄດ້ເບິ່ງໃນມື້ນີ້ ວ່າເຮົາຊິໄປບ່ອນໃດແດ່. ເອົາ ຂໍຈະເລີນພອນ. ອາຍາກໍຊິໄດ້ໄປສຳພາດສາມະເນນເນາະ. ສາມະເນນໝີ ຊິໄປໃສມື້ນີ້? ໄປທ່ຽວ ເຫັນຄູບາເພິ່ນພາໄປທ່ຽວ. ນຳ ຫຼື ເຈົ້າວົງນີ້ໜ້າຕາຄືກັນ. ເຈົ້ານຳເນາະ. ຊິໄປໃສແດ່ມື້ນີ້? ຊິໄປທັດສະນະຢູ່ຫົວຝາຍ ປ່າສະຫງວນເນາະ. ໂດຍ ປ່າສະຫງວນບ້ານນາເຕີ. ໄປທ່ຽວຊົມທຳມະຊາດແດ່ເນາະ. ສາທຸ ໄປ ໂດຍ ໄປນຳກັນ. ຊິປະແຕ່ວັດເນາະ ຢູ່ນີ້ເນາະ ຍາດໂຍມ ຊິປະແຕ່ກຸຕິກັບວັດ ກັບທ່ານາງລາວ. ພຸ້ນ ທາງພຸ້ນກໍແມ່ນທ່ານາງລາວນະ ຍາດໂຍມ. ຍາດໂຍມ ກໍອາດຕະມາມານີ້ກໍບໍ່ແມ່ນໄປທ່ອງທ່ຽວເນາະ ໄປທັດສະນະເບິ່ງປ່າເບິ່ງເຂົາ ຍາດໂຍມເນາະ ຕາມຍາຄູບ້ານນອກ. ຕອນນີ້ກໍລົດເຂົ້າມາເນາະ ລົດເຂົ້າມານີ້ເນາະ. ມາໄດ້ ແດດບໍ່ຈົວ ແດດເມື່ອຍເນາະ. ໂອ້ຍ ເອົາ ທົນເອົາ ທົນ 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 ຫາເປົ້າໝາຍ ຈົນມີວ່າທົນ ທົນ. ພຸ້ນ ດົກບໍ່? ໂອ້ ມັນຍັງບໍ່ໃຫຍ່ ເຮັດໄດ້ຊະ. ໝາກຫຸ່ງ ເອົາ ຄືຫົວຄືແຕກເລີຍ. ດຽວໆໆ ນັ້ນໆ ໃຫ້ແລ້ວ. ຢ້ານ ຕອນນີ້ກໍກຳລັງຍ່າງໄປ ຈົນໜ້ອຍແດດແລ້ວ ພໍຢາກໂຕນນ້ຳແລ້ວເດ້ຕອນນີ້. ພູດຳດອກຮັກ ເຈົ້ານ້ອຍຢູ່ໃສ? ແມ່ນເລີຍ ບໍ່ແມ່ນ ບໍ່ແມ່ນ. ຮະ? ບໍ່ແມ່ນ. ໝາກຫຍັງເລີຍ? ໝາກກະແຕບໍ່? ໝາກຫຍັງເຈົ້ານ້ອຍ? ບໍ່ຮູ້ເດ້. ຈັ່ງວ່າໝາກຂີ້ໝູ ໝາກຂີ້ໝູ ໝາກຂີ້ໝູ. ຕອນນີ້ກໍກຳລັງເຂົ້າສູ່ປ່າສະຫງວນເນາະ. ຢ່າ ຮອດແລ້ວ ປ່າສະຫງວນ ພຸ້ນວ່າ ເຈົ້ານ້ອຍ ສົດຊື່ນ ສາທຸ ສົດຊື່ນ. ເຈົ້າຝາແຝດ ໜ້າຄືກັນນີ້. ເອົາ ຊິເຈົ້າມາຢູ່ນຳກັນດູນີ້. ຕ່າງແຕ່ສີເນາະ ສີນີ້ ເຈົ້າຫຍັງນີ້ນະ? ນຳ ເຈົ້ານຳ ເຈົ້າວົງ. ໃສ ດອກໄມ້ງາມໆ ຍາດໂຍມ. ເຈົ້ານ້ອຍ ໃບຫຍັງເຂົາເອີ້ນເຮີ້ຍ? ຄືກົກເດື່ອເວີຍ. ເຂົາເອົາໄປໝົກອີ່ຫຍັງເກາະ ໝົກໜໍ່ໄມ້. ໂອ້ຍ ສຸດຍອດເລີຍ ໝາກມັນເຢັນນະ ເຢັນຄັກຂະໜາດ ເຢັນ ນ້ຳໃສໆ ນ້ຳໃສ. ຕອນນີ້ຈົວກໍອ່ອນລ້າ ເມື່ອຍບໍ່ເຈົ້ານ້ອຍ? ຫົວຝາຍນາເຕີນີ້ຮອດແລ້ວ. ຜູ້ໃດມາຮອດຫົວຝາຍນາເຕີກໍຊິເຫັນປ້າຍຕູບນ້ອຍບ່ອນເກັບປີ້ລົດເນາະ. ເດ້ ມາຮອດແລ້ວຍາດໂຍມເນາະ. ໂອ້ ຕົ້ນໄມ້ມີແຕ່ຕົ້ນໃຫຍ່ ມາຮອດແລ້ວ. ແຕ່ໃນຊ່ວງໄລຍະນີ້ກໍຊິບໍ່ມີໃຜມາ ແຕ່ວ່າຊ່ວງນີ້ເປັນຊ່ວງທີ່ງາມທີ່ສຸດເລີຍ. ທຳມະຊາດມັນຟື້ນຟູ ງາມ ແຕ່ບໍ່ມີຄົນມາໃນຊ່ວງນີ້ເນາະ. ຮອດນີ້ໄດ້ເຢັນສະບາຍ ຫາຍໃຈສະບາຍ. ຍ່າງມາແຕ່ວັດພະທາດນາງລາວກໍປະມານຈັກກິໂລກໍເຮີ້ຍ? ປະມານ 3 ກິໂລເນາະ ຈາກວັດພະທາດນາງລາວມາຫາຫົວຝາຍນາເຕີ ຍາດໂຍມເນາະ. ຟ້າເຢັນ ຍາດໂຍມ ເຢັນ ເຢັນຂະໜາດ. ໃຫ້ເບິ່ງບັນຍາກາດ ຍາດໂຍມເນາະ ບັນຍາກາດເຢັນໆ. ຈະເລີນພອນເນາະ ຕອນນີ້ກໍມາຮອດຫົວຝາຍນາເຕີແລ້ວ ຍາດໂຍມເນາະ. ເຢັນຂະໜາດ ສົດຊື່ນ. ສົດຊື່ນ ສົດຊື່ນ. ຈົວກໍເມື່ອຍລະ. ມື້ນີ້ເຮົາກໍຊິໄປເບິ່ງບ່ອນນ້ຳຕົກຕາດເນາະ, ກໍຊິພາຈົວໄປຫານັ່ງສະຫງົບໆກ່ອນ. ໂອ້ ບັນຍາກາດດີສຸດຍອດແມ່ອອກເອີຍ. ຜູ້ໃດທີ່ຍັງບໍ່ເຄີຍມາເດີແມ່ອອກເດີ ມາເດີເນາະ.